ນິທານເລື່ອງ ແຈັກ ແລະ ຍັກຖົ່ວຂຽວ. ແຕ່ກີ້ແຕ່ກ່ອນດົນນານມາແລ້ວ ມີເດັກຊາຍຄົນໜຶ່ງ ຊື່ແຈັກ ໄດ້ອາໄສຢູ່ກັບແມ່ຂອງລາວ. ພວກເຂົາທຸກຍາກ. ເຂົາເຈົ້າບໍ່ມີເງິນ ຈົນຕ້ອງໄດ້ຂາຍງົວທີ່ມີພຽງຕົວດຽວ. ງົວໂຕນັ້ນມັນຊື່ເດຊີ. ເຊົ້າມື້ໜຶ່ງ ແມ່ຂອງແຈັກໄດ້ບອກລາວໃຫ້ພາເດຊີໄປຕະຫຼາດ ແລະ ຂາຍນາງ ເພື່ອໃຫ້ເຂົາເຈົ້າໄດ້ມີເງິນຊື້ເຂົ້າຊື້ອາຫານມາກິນ. ໃນທາງໄປຕະຫຼາດ ແຈັກໄດ້ພົບກັບຜູ້ຊາຍເຖົ້າຄົນໜຶ່ງ. ລາວສະເໜີເອົາໃນໝາກຖົ່ວວິເສດ ເພື່ອແລກປ່ຽນກັບງົວເດຊີ. ແຈັກຄິດວ່າໝາກຖົ່ວເບິ່ງໜ້າປະຫຼາດໃຈ. ດັ່ງນັ້ນ ລາວຍອມແລກງົວເດຊີໃຫ້ກັບຜູ້ຊາຍເຖົ້າຄົນນັ້ນ. ເມື່ອແຈັກກັບບ້ານ, ແມ່ຂອງແຈັກຮູ້ສຶກຜິດຫວັງກັບລູກຫຼາຍ, ເລີຍໂຍນໃນໝາກຖົ່ວຖິ້ມອອກໄປທາງປ່ອງຢ້ຽມ. ໃນຄືນນັ້ນ ໃນໝາກຖົ່ວໄດ້ເຕີບໃຫຍ່ຂຶ້ນເປັນຕົ້ນໝາກຖົ່ວຍັກໃຫຍ່ທີ່ຍາວຂຶ້ນໄປຈົນຮອດເທິງຟ້າ. ຕອນເຊົ້າຂອງມື້ຕໍ່ມາ, ແຈັກຕັດສິນໃຈປີນຕົ້ນໝາກຖົ່ວຂຶ້ນໄປຈົນສູງສຸດແຈກໄປຈົນຮອດເທິງ, ແລ້ວລາວກໍເຫັນປາສາດໃຫຍ່ໆຢູ່ເທິງນັ້ນ. ແຈັກໄດ້ລັກເຂົ້າໄປພາຍໃນປາສາດ ແລະ ໄດ້ພົບແມ່ຍິງຢູ່ໃນເຮືອນຄົວ. ນາງເປັນເມຍຂອງຍັກ. ແຈັກໄດ້ຂໍເຂົ້າກິນ. ນາງເຫັນແຈັກແລ້ວອີ່ຕົນ ເລີຍເອົາເຂົ້າຈີ່ ແລະ ນົມໃຫ້ແຈັກກິນ. ຕໍ່ມາ ນາງໄດ້ຍິນສຽງຜົວຂອງນາງ ກໍພາແຈັກໄປລີ້ ເພາະລາວຢ້ານຜົວຍັກລາວຊິກິນແຈັກ. ຍັກໃຫຍ່ໄດ້ຍ່າງເຂົ້າເຮືອນຄົວ ແລະ ເວົ້າວ່າ ຂ້ອຍໄດ້ຍິນກິ່ນເລືອດຂອງມະນຸດ. ເມື່ອເມຍຍັກໄດ້ຍິນ, ລາວກໍບອກຜົວຍັກລາວວ່າ ເຈົ້າຄິດຫຼາຍເກີນໄປ, ຢູ່ເທິງນີ້ບໍ່ມີມະນຸດຄົນໃດຂຶ້ນມາຮອດພີ້ດອກ. ຈາກນັ້ນ ຍັກຜົວກໍຍ່າງອອກໄປ. ພໍເມື່ອຍັກຜົວນອນຫຼັບ, ແຈັກໄດ້ອອກມາຈາກບ່ອນລີ້, ລັກຈັບຖົງເງິນຖົງຄຳ ແລ້ວຟ້າວປີນຕົ້ນໝາກຖົ່ວຍັກໃຫຍ່ກັບລົງໄປພື້ນດິນໄວເທົ່າທີ່ຈະໄວໄດ້. ແຈັກເອົາເງິນຄຳມາໃຫ້ແມ່. ແຈັກ ແລະ ແມ່ ພວກເຂົາຕື່ນເຕັ້ນຫຼາຍ. ແຕ່ບໍ່ດົນປານໃດ ພວກເຂົາກໍໃຊ້ມັນໝົດກ້ຽງ. ແຈັກຕັດສິນໃຈປີນຕົ້ນໝາກຖົ່ວຍັກໃຫຍ່ອີກເທື່ອໜຶ່ງ. ລາວໄດ້ພົບແມ່ຍິງຂອງຍັກ ແລະ ກໍຂໍເຂົ້ານາງຍັດອີກ. ນາງກໍໄດ້ເຕືອນແຈັກກ່ຽວກັບຍັກໃຫຍ່. ແຕ່ດ້ວຍຄວາມໃຈດີຂອງນາງ, ນາງກໍໄດ້ເອົາເຂົ້າໃຫ້ແຈັກກິນ ແລະ ກໍພາແຈັກໄປລີ້. ເມື່ອຍັກໃຫຍ່ນອນຫຼັບ, ແຈັກໄດ້ໂອກາດລັກອີກເທື່ອໜຶ່ງ. ເທື່ອນີ້ ລາວລັກເອົາໄກ່ທີ່ສາມາດອອກໄຂ່ທຳໄດ້. ພໍໄດ້ໄກ່ແລ້ວ, ລາວກໍປີນຕົ້ນໝາກຖົ່ວຍັກໃຫຍ່ກັບຄືນໄປພື້ນດິນໄວເທົ່າທີ່ຈະໄວໄດ້. ດ້ວຍຄວາມຢາກຮູ້ຢາກເຫັນຂອງລາວ, ແຈັກປີນຕົ້ນໝາກຖົ່ວຍັກໃຫຍ່ອີກເປັນຄັ້ງທີສາມ. ເທື່ອນີ້ ແມ່ຍິງຂອງຍັກກໍໄດ້ຊ່ອຍເຫຼືອແຈັກອີກ. ເມື່ອຍັກໃຫຍ່ນອນຫຼັບ, ແຈັກກໍໄດ້ພົບພິນຄຳທີ່ມັນຫຼິ້ນດົນຕີດ້ວຍຕົວເອງ. ແຕ່ເມື່ອແຈັກຈັບພິນຄຳ, ພິນກໍຮ້ອງຂຶ້ນວ່າ ຊ່ວຍແດ່, ຊ່ວຍແດ່, ມີຂີ້ລັກ! ເຮັດໃຫ້ຍັກໃຫຍ່ຕື່ນຂຶ້ນ, ແລ່ນໄລ່ຈັບແຈັກ. ແຈັກຟ້າວປີນຕົ້ນໝາກຖົ່ວລົງມາໄວເທົ່າທີ່ຈະໄວໄດ້ ແລະ ເມື່ອແຈັກມາຮອດພື້ນດິນ, ລາວຈັບຂວານ ແລະ ຕັດຕົ້ນໝາກຖົ່ວຍັກໃຫຍ່ລົ້ມລົງ ເພື່ອບໍ່ໃຫ້ຍັກລົງມາເມືອງມະນຸດ. ຈາກນັ້ນ ລາວເອງກໍບໍ່ກັບຂຶ້ນໄປອີກເລີຍ. ຍ້ອນພິນຄຳ ແລະ ໄກ່ທີ່ໄຂ່ເປັນຄຳ ເຮັດໃຫ້ແຈັກ ແລະ ແມ່ ພວກເຂົາບໍ່ໄດ້ທຸກຍາກອີກຕໍ່ໄປ ແລະ ດຳລົງຊີວິດຢ່າງມີຄວາມສຸກຕະຫຼອດໄປ. ຂໍຂອບໃຈທີ່ຮັບຟັງ. ຂໍໃຫ້ຫຼານນ້ອຍທຸກຄົນມີຄວາມມ່ວນຊື່ນກັບການຟັງນິທານຈາກຊ່ອງຂອງພວກເຮົາ Tell a Story ເລົ່າເລື່ອງ.